ວັນທີ 23 ມິຖຸນາ 2025 ຜ່ານມາ, ຮາກຖານພັກຫ້ອງວ່າການແຂວງຫົວພັນ ສະຫຼຸບວຽກງານ 6 ເດືອນຕົ້ນປີ 2025 ຢູ່ທີ່ຫ້ອງປະຊຸມຂອງຕົນ, ໂດຍມີສະຫາຍ ພຸດພັນ ແກ້ວວົງໄຊ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຫົວພັນ, ສະຫາຍ ບຸນວິໄຊ ກົງປາລີ ເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການແຂວງຫົວພັນ, ມີເລຂາ, ຮອງເລຂາໜ່ວຍພັກທີ່ຂຶ້ນກັບຮາກຖານພັກ ພ້ອມດ້ວຍສະມາຊິກພັກພາຍໃນຮາກຖານເຂົ້າຮ່ວມນຳ. ກອງປະຊຸມໄດ້ສະຫຼຸບຕີລາຄາການນຳພາຊີ້ນຳຈັດຕັ້ງປະຕິບັດວຽກງານໄລຍະຜ່ານມາ, ໂດຍຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ນຳເອົາແນວທາງແຜນນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດ ມາເຜີຍແຜ່ເຊື່ອມຊຶມໃຫ້ສະມາຊິກພັກ ຜັນຂະຫຍາຍເປັນທິດທາງແຜນການ, ແຜນວຽກຢ່າງລະອຽດ, ເອົາໃຈໃສ່ປຸກລະດົມຊຸກຍູ້ໃຫ້ສະມາຊິກພັກຈັດຕັ້ງປະຕິບັດໜ້າທີ່ວຽກງານຕາມພາລະບົດບາດ, ສິດໜ້າທີ່ຂອງຕົນ, ໄປຄຽງຄູ່ກັບການຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນພະນັກງານສະມາຊິກພັກທີ່ມີຄວາມເຂັ້ມແຂງ ແລະ ໜັກແໜ້ນທາງດ້ານການເມືອງ, ເຂົ້າຮ່ວມຮັບຟັງປາຖະກະຖາບັນບຸນສຳຄັນຂອງພັກ, ຂອງຊາດ ແລະ ສາກົນ, ຄົ້ນຄວ້າແກ້ໄຂບັນດາເອກະສານຕ່າງໆ ກ່ອນນຳເຂົ້າລາຍງານ ແລະ ຂໍ້ທິດຊີ້ນຳຈາກການນຳແຂວງ, ກະກຽມເນື້ອໃນຮອບດ້ານໃນການດຳເນີນກອງປະຊຸມຄົບຄະນະບໍລິຫານງານພັກແຂວງ, ກອງປະຊຸມອົງການປົກຄອງແຂວງ, ກອງປະຊຸມຄະນະປະຈຳພັກແຂວງ, ກອງປະຊຸມເຈົ້າແຂວງ, ຮອງເຈົ້າແຂວງ ແລະ ກອງປະຊຸມປິ່ນອ້ອມອື່ນໆ ຕາມທິດຊີ້ນຳຂອງຄະນະປະຈຳພັກແຂວງ, ເຂົ້າຮ່ວມຊຸກຍູ້ວຽກງານລວມຂອງແຂວງ, ຊຸກຍູ້ຕິດຕາມການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ຂອງບັນດາອົງການຄະນະພັກ 10 ເມືອງສຳເລັດ, ກະກຽມດ້ານເນື້ອໃນກອງປະຊຸມໃຫຍ່ຄັ້ງທີ 4 ຄະນະພັກຮາກຖານຫ້ອງວ່າການແຂວງ, ກອງປະຊຸມໜ່ວຍພັກທີ່ຂຶ້ນກັບຮາກຖານພັກຂອງຫ້ອງວ່າການແຂວງຄັ້ງທີ 1, ກະກຽມເນື້ອໃນກອງປະຊຸມໃຫຍ່ຄັ້ງທີ 11 ຂອງຄະນະບໍລິຫານງານພັກແຂວງ ແລະ ເຂົ້າຮ່ວມຂະບວນການຕ່າງໆຂອງແຂວງມີຜົນສຳເລັດ ເປັນຕົ້ນແມ່ນ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເປີດໂຮງງານຕັດຫຍິບປອງຊິນລາວສຳເລັດ, ພິທີປະກາດການຈັດຕັ້ງຄະນະດ່ານສາກົນປ່າຫ້າງ ແລະ ປະກາດຮອງຫົວໜ້າຫ້ອງວ່າການແຂວງ, ການມອບຮັບຖອນຄືນເຮືອນພັກຮັບຮອງຂອງການນຳແຂວງຈຳນວນສາມຫຼັງ ທີ່ສິ້ນສຸດການນຳໃຊ້ ສົ່ງຄືນໃຫ້ຫ້ອງວ່າການແຂວງ, ການຈັດກອງປະຊຸມສະຫຼຸບຖອດຖອນບົດຮຽນຮ່ວມກັບສະພາປະຊາຊົນແຂວງ ແລະ ຂະບວນການອື່ນມີຜົນສຳເລັດ. ໃນໂອກາດດຽວກັນນີ້ ຍັງໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ສາມໜ່ວຍພັກທີ່ຂຶ້ນກັບຮາກຖານພັກຂອງຫ້ອງວ່າການແຂວງຢ່າງສົມກຽດ. ຫຼາຍສິບປີທີ່ພັກເຕີບໃຫຍ່ເຂັ້ມແຂງ